Fast and Furious ນີ້ໃຫ້ຂໍ້ຄິດຫຍັງແດ່ເນາະ. ໃນ Fast and Furious ໃຫ້ຂໍ້ຄິດທີ່ແບບວ່າ ເລື່ອງຂອງຄວາມສາມັກຄີ, ສາມັກຄີຄືພະລັງເນາະ. ຕໍ່ໃຫ້ແບບວ່າເຮົາຜິດກັນ, ເຮົາເປັນສັດຕູກັນ ຫຼືວ່າເຮົາບໍ່ຖືກກັນຊີ້ຫັ້ນນະເນາະ, ບໍ່ຢາກເຮັດວຽກນຳກັນແທ້ໆຫັ້ນນະ, ແຕ່ວ່າທ້າຍທີ່ສຸດແລ້ວຫັ້ນນະ ການຮ່ວມມື ການຈັບມືກັນຫັ້ນນະ ຈະເຮັດໃຫ້ໂປຣເຈັກເຮົາຫັ້ນສຳເລັດນະ. ເຊິ່ງວ່າໃນຕອນທ້າຍຈະເຫັນໄດ້ຊັດເຈນເລີຍວ່າ Hobbs and Shaw ຫັ້ນນະເນາະ ເຂົາເຈົ້າຈະບໍ່ຖືກກັນເນາະ. ເປັນເລື່ອງທີ່ແບບວ່າ Fast and Furious Hobbs and Shaw ນະ ຍົກປະເດັນຂອງເລື່ອງນີ້ຂຶ້ນມາວ່າ ສອງຄົນນີ້ເປັນຄູ່ກັດກັນ ບໍ່ຖືກກັນເນາະ, ຄູ່ອາຄາດມາດແຄ້ນກັນຂະໜາດນີ້ນະ. ຕັ້ງແຕ່ເດີນເລື່ອງຈົນຮອດສຸດເລື່ອງຫັ້ນນະ, ສຸດທ້າຍແລ້ວມາຮ່ວມມືກັນ ແລ້ວຈຶ່ງແບບຄ້າຍໆແບບວ່າ ສອງຄົນ ໂອເຄ ຂ້ອຍໄຟກັນຕະຫຼອດລະ, ເຮັດເບິດທຸກວິທີທາງ ຈັກແກ້ງກັນ ຈັກນັ້ນຈັກນີ້, ແຕ່ສຸດທ້າຍມາຮອດຈຸດໜຶ່ງທີ່ແບບວ່າເຂົາເຈົ້າແບບພໍແລ້ວນະ, ຈຸດອີ່ມໂຕແລ້ວ, ເຮົາຕ້ອງໄດ້ຮ່ວມມືກັນຊີ້ຫັ້ນນະເນາະ. ສະນັ້ນມັນສາມາດເຫັນໄດ້ຊັດວ່າຕົວລະຄອນສອງຕົວນີ້ແບບຮ່ວມມືກັນເທົ່ານັ້ນທີ່ແບບຈະປະສົບຜົນສຳເລັດຫັ້ນນະເນາະ. ເຊິ່ງມັນສາມາດເອົາມາໃຊ້ກັບໃນຊີວິດປະຈຳວັນເຮົາໄດ້ເນາະ. ເວລາເຮົາເຮັດວຽກຫັ້ນນະ ທຸກຄົນຈະມີ bias, ທຸກຄົນຈະມີເອກະລັກຂອງຕົວເອງ, ມີນິໄສຂອງຕົວເອງ, ແລ້ວບາງຄັ້ງເຮົາກໍບໍ່ມັກໃນອີກຟາກໜຶ່ງ, ບາງຄັ້ງເຮົາກໍບໍ່ພໍໃຈໃນອີກຢ່າງໜຶ່ງຊີ້ຫັ້ນນະເນາະ. ແຕ່ວ່າມັນຜິດມັນຖືກ ມັນບໍ່ກ່ຽວວ່າຜິດວ່າຖືກ ຫຼືແບບເຮົາອີ່ຫຍັງນະ, ມັນເປັນພຽງວ່າຄັນເຮົາມອງໃນເປົ້າໝາຍຫັ້ນນະ ວ່າເຮົາຊິເຮັດໂປຣເຈັກນີ້ໃຫ້ສຳເລັດຫັ້ນນະ, ບາງຄັ້ງເຮົາກໍຕ້ອງໄດ້ປະລະບາງຢ່າງທີ່ບໍ່ສຳຄັນນະຕອນນັ້ນ ເພື່ອໃຫ້ໄດ້ບາງຢ່າງທີ່ສຳຄັນກວ່າທີ່ເຮົາກຳລັງຈະເຮັດຫັ້ນນະເນາະ. ບາງເທື່ອມັນຕ້ອງເປັນແບບນັ້ນຫັ້ນນະ, ເຮົາຕ້ອງໄດ້ເສຍສະຫຼະນິໄສເຮົາ, ເຮົາຕ້ອງໄດ້ເສຍສະຫຼະບາງຢ່າງທີ່ເປັນຕົວຂອງຕົວເຮົາສ່ວນໜຶ່ງເນາະ. ການເປີດໃຈໃຫ້ກວ້າງຂຶ້ນ, ຍອມຮັບໃນອີກຝ່າຍ ຄົນລະເຄິ່ງທາງ ວ່າຊັ້ນເຖາະໄປ ຊີ້ຫັ້ນນະເນາະ. ມັນເປັນລັກສະນະແນວນີ້. ສະຫຼຸບແລ້ວ ຄຳວ່າສາມັກຄີໝາຍເຖິງຫຍັງຫັ້ນນະເນາະ? ບໍ່ໝາຍເຖິງວ່າການເຮັດພ້ອມກັນ, ບໍ່ໝາຍເຖິງວ່າການເຈົ້າເຮັດຫຍັງ ແລະ ຂ້ອຍເຮັດຫຍັງ ຊີ້ຫັ້ນນະເນາະ. ຄວາມເຂົ້າໃຈໃນຂະນະນັ້ນຫັ້ນນະເນາະ, ນັ້ນຄືຄວາມສາມັກຄີ. ໃນແງ່ອີກຢ່າງໜຶ່ງຂອງລັກສະນະຂອງຕົວລະຄອນ, ສິ່ງທີ່ສະທ້ອນຂອງຕົວລະຄອນສອງຕົວລະຄອນ Hobbs and Shaw ນີ້ນະ, ຕັ້ງແຕ່ເປີດເລື່ອງຈົນຮອດສຸດເລື່ອງເລີຍຫັ້ນນະ, ຈະເຫັນໄດ້ວ່າສອງຄົນນີ້ຈະມີ ເຂົາຮ້ອງວ່າມີຈຸດໜຶ່ງທີ່ຢູ່ເບື້ອງຫຼັງເນາະ, ເປັນຈຸດນ້ອຍໆທີ່ຢູ່ເລິກໆຢູ່ໃນໃຈຂອງເຂົາເຈົ້າສອງຄົນນີ້ມາແຕ່ດົນແລ້ວ, ແລ້ວເປີດເຜີຍໃຫ້ audience ໃຫ້ຜູ້ຊົມຄືເຮົາເບິ່ງນີ້ນະວ່າ background ເບື້ອງຫຼັງຂອງແຕ່ລະຄົນສອງຄົນນີ້ຫັ້ນນະ ມັນເປັນມາຈັ່ງໃດເນາະ. Hobbs ກັບ Shaw ມີຫຍັງຢູ່ເບື້ອງຫຼັງ ເປັນຫຍັງຄືຕ້ອງມາຮອດຈຸດນີ້ຊີ້ນະ, ສິ່ງທີ່ເຂົາເຈົ້າຝັງໄວ້ໃນອະດີດ ແລ້ວພະຍາຍາມທີ່ຈະແກ້ໄຂ ການທີ່ຈະຍອມຮັບຄວາມຈິງ ແລ້ວກະຢູ່ກັບມັນຊີ້ຫັ້ນນະເນາະ. ເຮົາຈະເຫັນໄດ້ວ່າ ຄື Hobbs ເນາະ ກະເບື້ອງຫຼັງແລ້ວ ລາວຈາກບ້ານມາເນາະ ຈາກຊາມົວຫັ້ນນະເນາະ ແລ້ວລາວກະຈາກໄປແຕ່ນ້ອຍ ແລ້ວກະຖິ້ມຄອບຄົວອີ່ຫຍັງຕ່າງໆຊີ້ນະ, ສຸດທ້າຍກະກັບມາ. ສຳຄັນກໍຄືວ່າການກັບບ້ານ, ການກັບມາຖິ່ນຖານຄອບຄົວ ເປັນສິ່ງທີ່ສຳຄັນທີ່ແບບເຮົາລືມບໍ່ໄດ້ຊີ້ຫັ້ນນະ. ເຊິ່ງວ່າອັນ Shaw ກໍລາວມີນ້ອງສາວເນາະ, ສິ່ງທີ່ລາວເຮັດໄປໃນບາງຢ່າງຫັ້ນນະ ຊິເປັນສິ່ງທີ່ຈຳເປັນ, ເຊິ່ງວ່າຫຼາຍຄົນບໍ່ເຂົ້າໃຈກໍບໍ່ເປັນຫຍັງ, ແຕ່ວ່າສຳຄັນກໍຄືວ່າ ນ້ອງສາວລາວບໍ່ເຂົ້າໃຈ, ເຂົ້າໃຈຜິດ, ເຂົ້າໃຈລາວຜິດ ໃນເປັນອີກຮູບແບບໜຶ່ງຫັ້ນນະເນາະ. ມັນຈຳເປັນແຕ່ບໍ່ເປັນຫຍັງຊີ້ຫັ້ນນະ. ເຮັດໃນສິ່ງທີ່ບາງຢ່າງເຮົາຕ້ອງໄດ້ເລືອກຊີ້ນະ, ແຕ່ສຸດທ້າຍລາວກໍຮູ້ຄວາມຈິງເນາະ, ກະໂອເຄໄປ. ຄອບຄົວຄືສິ່ງທີ່ສຳຄັນ ແລະກະນັ້ນຄືເລື່ອງຂອງ Hobbs and Shaw.